ສະຫວັດດີຄັບ ສະບາຍດີທຸກໆທ່ານທີ່ເຂົ້າມາຮັບຊົມບ່າວບູໂຊລາສຽງແຄນລາວ ພີ່ນ້ອງເອີຍ ພີ່ນ້ອງເອີຍ. ສຳລັບມື້ນີ້ບ່າວບູກໍຢູ່ໃນພື້ນທີ່ຂອງຈັງຫວັດຈັນທະບູລີເດີພີ່ນ້ອງ ໜ້າຈະເປັນຕຳບົນສະແຫຼງນະທ່ານຜູ້ຊົມນະ. ບ່າວບູເອງກໍເຂົ້າມາໃນປ່າເດີພີ່ນ້ອງເດີ. ເຂົ້າມາໃນປ່າມາເຫັນຖະໜົນບ້ານເມືອງໄທ ຂະໜາດຖະໜົນຢູ່ໃນປ່າເດີພີ່ນ້ອງ ຫຼືວ່າຢູ່ໃນສວນ. ສຳລັບບ່າວບູເອງກໍຖືວ່າຈະເອີ້ນວ່າທາງໄປສວນລະກັນພີ່ນ້ອງເອີຍ ດ້ວຍຄວາມທີ່ຕົວເອງບໍ່ມີຂໍ້ມູນເນາະພີ່ນ້ອງເນາະ ເຫັນຖະໜົນເຂົ້າໄປໃນສວນກໍຄິດວ່າຖະໜົນໄປສວນ. ແຕ່ວ່າບ່າວບູກໍສັງເກດເຫັນວ່າຂະໜາດຖະໜົນເຂົ້າມາໃນສວນເດ້ ຍັງເປັນຖະໜົນລາດຢາງຢ່າງດີພີ່ນ້ອງເອີຍ. ຄວາມສະດວກສະບາຍ ໜ່ວຍງານເພິ່ນກໍເອົາໃຈໃສ່ຜູ້ໃຊ້ທ້ອງຖະໜົນເນາະພີ່ນ້ອງເນາະ. ຝາກທັກທາຍ FC ບ່າວບູເດີ ທີ່ຢູ່ທາງຈັນທະບູລີ ແລະກໍຢູ່ທາງພາກຕາເວັນອອກຂອງປະເທດໄທ. ມື້ນີ້ບ່າວບູກໍມີຄວາມດີໃຈຫຼາຍໆ ພີ່ນ້ອງເອີຍ ໄດ້ມາເຫັນມາກມາຍມຸມມອງຫຼາຍໆສະຖານທີ່ຂອງເມືອງໄທ. ຖະໜົນເສັ້ນນີ້ກໍເປັນຖະໜົນທີ່ເຂົ້າມາໃນສວນ. ບ່າວບູກໍມີຄວາມແປກໃຈ ຂະໜາດຖະໜົນເດ້ ເຂົ້າມາໃນສວນລາດຢາງຢ່າງດີ ມີເສັ້ນແບ່ງຈະລາຈອນ ແຕ່ເສຍດາຍ ເສຍດາຍ ພີ່ນ້ອງເອີຍ ພີ່ນ້ອງເອີຍ ໂອ້ຍເດ້ເນາະ ພີ່ນ້ອງເອີຍ. ມື້ນີ້ກໍຖືວ່າຝົນຕົກ ພີ່ນ້ອງ ຝົນຕົກ ສະພາບແວດລ້ອມບໍ່ເປັນໃຈ ພາບບັນຍາກາດຖືວ່າບໍ່ສວຍໃສ ມອງໄປບໍ່ເຫັນໄດ້ດັ່ງໃຈ ພີ່ນ້ອງເອີຍ ພີ່ນ້ອງເອີຍ. ບ່າວບູກໍພະຍາຍາມເກັບພາບບັນຍາກາດໃຫ້ມັນໄດ້ຫຼາຍໆມຸມເນາະ ພີ່ນ້ອງເນາະ. ພາບບັນຍາກາດອອກຈາກທ້ອງຖະໜົນໃນສວນ ແລ້ວພາບບັນຍາກາດທີ່ມຸ່ງຈາກຖະໜົນໃນສວນອອກໄປຖະໜົນເສັ້ນເມນເສັ້ນຫຼັກເນາະ ພີ່ນ້ອງເນາະ. ເສັ້ນເມນເສັ້ນຫຼັກກໍເປັນຖະໜົນທີ່ມຸ່ງໜ້າຈາກທາງ ພີ່ນ້ອງ ທາງຖະໜົນສຸຂຸມວິດໝາຍເລກ 3 ທີ່ຕັດຕົງຊ່ວງແຍກເຂົາໄຣຍາເນາະ ພີ່ນ້ອງເນາະ ຫຼືວ່າແຍກຕົງທີ່ຈະໄປເຂົາຄິດຈະກູດ. ບ່າວບູເອງກໍຖືວ່າບໍ່ມີຂໍ້ມູນ ຢາກຮຽນຮູ້ນຳທຸກທ່ານທີ່ເປັນເຈົ້າຂອງພື້ນທີ່ຄົນໄທ. ຖ້າໄດ້ເຂົ້າມາເບິ່ງຄລິບຂອງບ່າວບູແລ້ວ ທ່ານໃດທີ່ມີຂໍ້ມູນ ທີ່ມີເລື່ອງລາວ ກະຢາກໃຫ້ທຸກທ່ານແຊ ຢາກໃຫ້ທຸກທ່ານໃຫ້ຄວາມຮູ້ບ່າວບູເດີ. ສົນໃຈຫຼາຍໆ ເວລາຜ່ານໄປຜ່ານມາ ໄດ້ເຫັນກັບສາຍຕາ ບອກເລີຍວ່າຖະໜົນເມືອງໄທຍາວໄກສຸດສາຍຕາ ທຸກພື້ນທີ່ເກືອບຊິເປັນຖະໜົນລາດຢາງທັງໝົດເນາະ ພີ່ນ້ອງເນາະ. ຫາຍາກຫຼາຍຖະໜົນທີ່ຈະເປັນຝຸ່ນ. ຕອນນີ້ບ່າວບູອອກມາໃນຖະໜົນເສັ້ນໜຶ່ງເດີພີ່ນ້ອງ ທາງຂວາມືບ່າວບູຈະໄປໄດ້ ເຂົ້າໄປໃນເມືອງຈັນທະບູລີໄດ້ເນາະ ພີ່ນ້ອງເນາະ. ດ້ານຊ້າຍມືຂອງບ່າວບູກໍຊິໄປຕົງແຍກເຂົາໄຣຍາ ຈະໄປຖະໜົນເສັ້ນນີ້ສາມາດໄປນ້ຳຕົກເນາະ ພີ່ນ້ອງເນາະ. ດ້ານຫຼັງຂອງບ່າວບູໄປນ້ຳຕົກກະທິງ. ຕອນນີ້ບ່າວບູຈະມຸ່ງໜ້າໄປທາງຈັນທະບູລີ. ດ້ວຍຄວາມທີ່ຝົນຕົກ ບ່າວບູອ່ານປ້າຍບໍ່ທັນເດີທຸກທ່ານເອີຍ ທຸກທ່ານເອີຍ ເພາະວ່າຖະໜົນເສັ້ນນີ້ຈະມຸ່ງໜ້າເຂົ້າໄປຜ່ານແຍກເຂົາໄຣຍາ ຕົງໄປເຂົ້າໄປໃນເມືອງຈັນທະບູລີ. ເປັນຖະໜົນເສັ້ນໃດ ຖ້າທ່ານໃດທີ່ມີຂໍ້ມູນ ຫຼືວ່າມີເລື່ອງລາວບອກເລົ່າກ່າວຂານ ອ່ານບົດກລອນ ຂໍ້ຄວາມທີ່ເປັນຖະໜົນຫົນທາງ ແລະກະເປັນເລື່ອງລາວຄວາມເປັນມາ ຢາກໃຫ້ທຸກທ່ານເມັ້ນໄວ້ໃຕ້ວິດີໂອບ່າວບູເດີ. ບ່າວບູເຊື່ອວ່າກະຍັງມີອີກຫຼາຍໆທ່ານທີ່ເພິ່ນຢາກຮຽນຮູ້ ເພິ່ນຢາກຮູ້ຈັກວ່າຖະໜົນເສັ້ນນີ້ເປັນຖະໜົນອີ່ຫຍັງເນາະ ພີ່ນ້ອງເນາະ. ເພິ່ນວ່າລາດຢາງຢ່າງດີ ເປັນຖະໜົນລາດຢາງມາຕ່ອຍເດີພີ່ນ້ອງ ບໍ່ແມ່ນຖະໜົນຄອນກຣີດ. ບ່າວບູຂໍໂທດຂໍອະໄພ ເປັນຖະໜົນສີ່ເລນພີ່ນ້ອງ ສອງຊ່ອງຈະລາຈອນ ຊ້າຍ ແລະ ຂວາ. ດ້ານຊ້າຍບ່າວບູຈະມຸ່ງໜ້າເຂົ້າໄປຈັນທະບູລີ, ດ້ານຂວາມືຂອງບ່າວບູມຸ່ງໜ້າມາຈາກຈັນທະບູລີ ຫຼືວ່າແຍກເຂົາໄຣຍາ ໄປທາງນ້ຳຕົກກະທິງເດີພີ່ນ້ອງເດີ ຫຼືໜ້າຈະເປັນເຂົາຄິດຈະກູດນັ້ນເອງເນາະ ພີ່ນ້ອງເນາະ. ກະຖືວ່າເມື່ອກີ້ນີ້ມີຝົນຕົກໂປຍປາຍ ບ່າວບູກະຖືວ່າມາຮອດຊ່ວງນີ້ຝົນກະຖືວ່າຢຸດລົງເລັກນ້ອຍ ຢຸດໄປຢ່າງກະທັນຫັນເນາະ ພີ່ນ້ອງເນາະ. ຝົນຕົກກະໄດ້. ດ້ານໜ້າຂອງບ່າວບູເປັນພູເຂົາເດີພີ່ນ້ອງ ໜ້າຈະເປັນພູເຂົາທີ່ເປັນພູເຂົານ້ອຍໆ. ແລ້ວກໍມີປ່າໄມ້ ມີສວນຢາງພາລາ ມີສວນທຸລຽນທີ່ບ່າວບູໄດ້ເຂົ້າໄປ ມີສວນມັງຄຸດ ມີສວນເງາະທີ່ຕົວເອງໄດ້ເຫັນຕາມສອງຂ້າງທາງ ຫຼືວ່າໃນຈຸດທີ່ຕົວເອງເຂົ້າໄປ. ຈາກຈຸດທີ່ບ່າວບູເຂົ້າອອກມາເນາະ ພີ່ນ້ອງເນາະ ກໍເປັນພື້ນທີ່ທີ່ບ່າວບູເຂົ້າໄປເຮັດວຽກເຮັດງານ ເປັນງານໂຊລາເຊວ ບ່າວບູກໍບໍ່ສາມາດທີ່ຈະເອົາພາບບັນຍາກາດມາໃຫ້ທຸກທ່ານໄດ້ຮັບຊົມໄດ້ ເພາະວ່າເປັນເລື່ອງລາວຂອງລະບຽບການຜູ້ວ່າຈ້າງເນາະ ທຸກທ່ານເນາະ. ເບິ່ງໄປຂ້າງໜ້າສຸດສາຍຕາ ມອງໄປຊ້າຍແລະຂວາ ພີ່ນ້ອງເອີຍ ຖະໜົນເມືອງໄທ ມີເສັ້ນແບ່ງຈະລາຈອນ ແລ້ວກໍມີຂີດໝາຍ ເຄື່ອງໝາຍແຈ້ງເຕືອນ ໃຫ້ສະດຸດສາຍຕາ ເຄື່ອງໝາຍສະທ້ອນແສງຍາມຄ່ຳຄືນ ຫຼືວ່າຍາມທີ່ບໍ່ມີໄຟເນາະ ພີ່ນ້ອງເນາະ ກະທົບກັບໄຟລົດແລ້ວ ມັນຈະມີລະຍິບລະຍັບ ສາມາດມອງເຫັນໂຄ້ງດ້ານໜ້າ ຫຼືວ່າຖະໜົນເປັນແນວໃດເນາະ ພີ່ນ້ອງເນາະ. ສຸດຍອດໃນການອອກແບບຂອງວິສະວະກອນຄົນໄທ ຖະໜົນເມືອງໄທ ຖືວ່າຫຼາຍໆມຸມທີ່ບ່າວບູໄດ້ເຫັນ ບ່າວບູໄດ້ໄປ ບ່າວບູເອງກໍຖືວ່າຢາກເກັບພາບບັນຍາກາດເຫຼົ່ານີ້ມາຝາກເນາະ ພີ່ນ້ອງເນາະ ຝາກທຸກໆທ່ານ ຍາມໃດທີ່ບ່າວບູໄດ້ເຫັນ ຍາມໃດທີ່ບ່າວບູໄດ້ໄປ. ຕອນນີ້ບ່າວບູເອງກໍຖືວ່າຈະເດີນທາງເຂົ້າໄປໃນອຳເພີທ່າໃໝ່ເນາະ ພີ່ນ້ອງເນາະ ອຳເພີ ຫຼື ຕຳບົນທ່າໃໝ່ນີ້ແຫຼະ ບ່າວບູເອງກໍຖືວ່າບໍ່ແນ່ໃຈເນາະ ພີ່ນ້ອງເນາະ ເພາະວ່າບໍ່ໄດ້ເປັນເຈົ້າຂອງພື້ນທີ່. ຕອນນີ້ບ່າວບູເອງກໍຂັບລົດມາຮອດເນີນເດີທຸກທ່ານເດີ ເນີນຕົງແຍກ ສີ່ແຍກຕົງນີ້ ດ້ານຊ້າຍມືຂອງບ່າວບູກໍຈະມຸ່ງໜ້າໄປພຸ້ນແຫຼະ ພີ່ນ້ອງເອີຍ ໄປພຸ້ນແຫຼະ ທາງຈັງຫວັດຕາດພຸ້ນແຫຼະ ຫຼືວ່າເຂົ້າໄປໃນຕົວເມືອງຈັງຫວັດຈັນທະບູລີໄດ້ເດີທຸກທ່ານເດີ. ດ້ານຂວາຂອງມືບ່າວບູກໍເປັນທາງທີ່ມຸ່ງໜ້າມາຈາກຈັງຫວັດລະຍອງ ອຳເພີແກລງ ບ້ານບຶງເນາະ ພີ່ນ້ອງເນາະ. ຕົງໄປກໍຖືວ່າເຂົ້າໄປໃນຕົວເມືອງຈັງຫວັດຈັນທະບູລີ. ດ້ານຊ້າຍມືຂອງບ່າວບູອີກເທື່ອໜຶ່ງກໍຕົງໄປໃນສາມແຍກທີ່ຈະໄປອຳເພີມະຂາມເດີ ພີ່ນ້ອງເດີ. ຕອນນີ້ບ່າວບູກໍຢູ່ໃນຖະໜົນສຸຂຸມວິດໝາຍເລກ 3 ເດີ ພີ່ນ້ອງເດີ. ຊ່ວງແຍກໄຟແດງເປັນຖະໜົນຄອນກຣີດຢ່າງດີ ທຸກທ່ານເອີຍ ທຸກທ່ານເອີຍ. ເອົາແຫຼະ ບ່າວບູຈະເດີນທາງໄປຕໍ່ ພີ່ນ້ອງ ຕາມຖະໜົນໝາຍເລກ 3 ມຸ່ງໜ້າຍ້ອນກັນລົງໄປ ທາງຊິໄປກຸງເທບມະຫານະຄອນ ຫຼືວ່າທາງຊິໄປລະຍອງ. ແຕ່ສຳລັບຕົວບ່າວບູເອງຈະເຂົ້າໄປໃນຕຳບົນທ່າໃໝ່ບໍ່ ພີ່ນ້ອງ ບໍ່ແນ່ໃຈ ອຳເພີທ່າໃໝ່ ພີ່ນ້ອງ ຕາມປ້າຍບອກທາງ ຕົງໄປລະຍອງ ຂວາມືໄປວັດສຸກລິມນັ້ນເອງ ທ່ານຜູ້ຊົມຄັບ ທ່ານຜູ້ຊົມຄັບ. ຝາກໃຫ້ເດີພີ່ນ້ອງ ຝາກບອກສອນບ່າວບູໃນເລື່ອງລາວທີ່ຂໍ້ມູນ ຫຼືວ່າຄຳເວົ້າຄຳຈາໃດທີ່ຍັງເວົ້າບໍ່ຊັດເຈນ ເວົ້າບໍ່ຖືກຕ້ອງ ເພາະວ່າບ່າວບູເອງກໍຕື່ນເຕັ້ນເນາະ ພີ່ນ້ອງເນາະ ເວົ້າຜິດເວົ້າຖືກຢູ່. ຢາກໃຫ້ທຸກທ່ານໄດ້ເຫັນໃນຊ່ວງເວລາທີ່ບ່າວບູໄດ້ເດີນທາງໄປເນາະ ພີ່ນ້ອງເນາະ. ສະພາບແວດລ້ອມຂອງຖະໜົນເມືອງໄທ ຖະໜົນເສັ້ນເກົ່າເສັ້ນເດີມ ແຕ່ຕ່າງມື້ຕ່າງວັນຕ່າງເວລາ ຫຼາຍໆທ່ວງທ່າໃນການເດີນທາງ ກໍຈະມີສິ່ງແປກໃໝ່ ຫຼືວ່າເຫດການໃໝ່ໆທີ່ເກີດຂຶ້ນ. ເພາະສະນັ້ນ ຖະໜົນເສັ້ນດຽວກັນ ແຕ່ມື້ດຽວ ແຕ່ບາງມື້ກໍບໍ່ຄືກັນເດີທຸກທ່ານເດີ. ຢ່າຟ້າວເບື່ອຟ້າວໜ່າຍບ່າວບູ. ຕອນນີ້ບ່າວບູກໍຖືວ່າໄດ້ເດີນທາງໄປເລື້ອຍໆ ບົນຖະໜົນຫົນທາງທີ່ຖືວ່າຕົວເອງກໍບໍ່ຄ່ອຍຊິນ ແລະ ບໍ່ຄ່ອຍເກັ່ງໃນເລື່ອງລາວຂອງແຜນທີ່ ຫຼືວ່າຈຸດທີ່ຕົວເອງຮູ້ ທີ່ຕົວເອງໄດ້ໄປເນາະ ພີ່ນ້ອງເນາະ. ເຫັນສິ່ງໃດ ຫຼືວ່າເຈີພໍ້ສິ່ງໃດ ກໍເອົາພາບບັນຍາກາດເລົ່າເລື່ອງໃຫ້ທຸກທ່ານກັນແລ້ວກັນ. ຢູ່ດ້ານໜ້າຂອງບ່າວບູກໍເປັນຖະໜົນເດີພີ່ນ້ອງ ຖະໜົນທີ່ມີການຊຳລຸດ ແຕ່ວ່າເພິ່ນຢູ່ໃນລະຫວ່າງການກໍ່ສ້າງ ເພື່ອຈະກໍ່ສ້າງທາງແຍກພີ່ນ້ອງ ທາງແຍກ ສະພານຂ້າມແຍກ ເພື່ອຈະເຂົ້າໄປໃນອຳເພີທ່າໃໝ່ນັ້ນເອງ ພີ່ນ້ອງເອີຍ ພີ່ນ້ອງເອີຍ. ນີ້ແຫຼະຄືພາບເຫດການແຕ່ລະເຫດການທີ່ບ່າວບູຢາກຕະໜັກ ຫຼືວ່າຢາກໃຫ້ທຸກທ່ານໄດ້ເຫັນວ່າ ຊ່ວງເວລາຫຼາຍໆປີ ອາດຫຼາຍໆມື້ທີ່ທ່ານໄດ້ເດີນທາງມາ ເຫັນຖະໜົນຈຸດນີ້ ກໍຄືຍັງວ່າເປັນຖະໜົນປົກກະຕິ ແຕ່ມື້ນີ້ຄືວ່າມີການກໍ່ສ້າງ. ອັນນີ້ແຫຼະເລື່ອງລາວທີ່ບ່າວບູຢາກຈະນຳສະເໜີ ຫຼືວ່າຢາກໃຫ້ທຸກທ່ານໄດ້ເຫັນນຳບ່າວບູເດ້ ທຸກທ່ານເອີຍ ທຸກທ່ານເອີຍ. ໂອ້ຍເດ້ເນາະ ພີ່ນ້ອງເອີຍ ພີ່ນ້ອງເອີຍ ບ່າວບູເອງຈາກບ້ານມາໄກລ ມາເມືອງໄທ ເພື່ອສຶກສາ ແລະ ຫາປະສົບການວິຊາຊີບຂອງຕົວເອງ. ເງິນຄຳກຳແກ້ວ ໄດ້ແລ້ວສົ່ງໃຫ້ພໍ່ແມ່. ພີ່ນ້ອງເອີຍ ພີ່ນ້ອງເອີຍ ຈາກບ້ານມາໄກແລ້ວ ຫຼາຍມື້ຄິດຮອດຫຼາຍ. ອີກບໍ່ດົນປານໃດຊິກັບເມືອຮອດບ້ານເດີພີ່ນ້ອງເດີ. ພາບບັນຍາກາດຢູ່ທາງເມືອງລາວ ບ່າວບູກໍຖືວ່າຈະເອົາມາຝາກທຸກທ່ານເປັນແທ້ຢ່າງແນ່ນອນເນາະພີ່ນ້ອງເນາະ. ຕອນນີ້ກໍຖືວ່າໄດ້ຢູ່ເມືອງໄທ ກະຕ້ອງເອົາພາບບັນຍາກາດທີ່ຕົວເອງໄດ້ຢູ່ ໄດ້ເຫັນ ໄດ້ສຳຜັດ ນະຕອນນີ້ ເວລານີ້ ຝາກຕ້ອນທຸກທ່ານກ່ອນກໍແລ້ວກັນເນາະ ພີ່ນ້ອງເອີຍ ພີ່ນ້ອງເອີຍ. ລ້ຽວຊ້າຍ ບ່າວບູຈະໄປອຳເພີທ່າໃໝ່ເດີທຸກທ່ານ. ບ່າວບູຈະຜ່ານຕົວຕະຫຼາດໃນເທດສະບານອຳເພີທ່າໃໝ່. ເລື່ອງລາວຂໍ້ມູນ ຫຼືວ່າແຜນທີ່ ຫຼືວ່າເນື້ອທີ່ຂອງອຳເພີທ່າໃໝ່ ບ່າວໂບເອງກໍບໍ່ຮູ້ເນາະພີ່ນ້ອງເນາະ. ພາບການກໍ່ສ້າງດ້ານຂວາມືຂອງບ່າວໂບກໍຖືວ່າຕ້ອງໃຊ້ຄວາມລະມັດລະວັງເດີ ທ່ານໃດທີ່ເຂົ້າມາຖະໜົນເສັ້ນນີ້ ກໍເປັນຖະໜົນທີ່ລາດຢາງມາຕ່ອຍ ເປັນຖະໜົນທີ່ຖືວ່າກວ້າງຂວາງນະ ໃນສາຍຕາຂອງບ່າວໂບເອງ. ພາບບັນຍາກາດຫຼາຍໆມຸມມອງ ຕ່າງຄົນກໍຕ່າງຄິດບໍ່ຄືກັນເນາະພີ່ນ້ອງເນາະ. ບ່າວໂບເອງກໍຖືວ່າເປັນຄົນຕ່າງປະເທດ ເຂົ້າມາເຫັນຖະໜົນເມືອງໄທ ກໍຮູ້ສຶກວ່າມັນດີຫຼາຍ ມັນກວ້າງຫຼາຍ ມັນໃຫຍ່ຫຼາຍ ມັນເຊື່ອມຕໍ່ກັນໄດ້ຫຼາຍເສັ້ນທາງເດ້ ທຸກທ່ານເອີຍ ທຸກທ່ານເອີຍ. ເອົາລະ ບ່າວໂບກໍຈະເດີນທາງໄປເລື້ອຍໆເດີພີ່ນ້ອງ. ເປົ້າໝາຍຂອງບ່າວໂບກໍຖືວ່າເຂົ້າໄປໃນຕົວເມືອງນັ້ນເອງ. ຕົວເມືອງໃດ? ຕົວເມືອງທ່າໃໝ່ເນາະພີ່ນ້ອງເນາະ. ຝາກທັກທາຍ FC ເດີ ມື້ອື່ນບ່າວໂບຈະເດີນທາງໄປວຽງຈັນພີ່ນ້ອງ. ຖ້າທ່ານໃດທີ່ຢາກຈະເຫັນພາບບັນຍາກາດ ຫຼືວ່າສະພາບແວດລ້ອມ ຫຼືວ່າຖະໜົນຫົນທາງ ຕົວເມືອງ ວິຖີຊີວິດຂອງຄົນໃນເມືອງວຽງຈັນ ຝາກກົດກະດິ່ງໄວ້ເດີ ບ່າວໂບຈະເກັບພາບບັນຍາກາດໃຫ້ທຸກທ່ານໄດ້ເຫັນ. ສັງເກດເຫັນໄດ້ວ່າຖະໜົນເສັ້ນນີ້ທຸກທ່ານເອີຍ ຈະມີພາບທຳມະຊາດ ຫຼືວ່າຕົ້ນໄມ້ສ່ວນຫຼາຍເປັນສ່ວນໃຫຍ່ເດີທຸກທ່ານ. ຂາດບໍ່ໄດ້ກໍຄືຕົ້ນໄມ້ທີ່ບ່າວໂບໄດ້ເຫັນ. ພາບຖະໜົນຫົນທາງທີ່ໂຄ້ງໄປໂງ່ມາຍາວຢຽດສຸດສາຍຕາ. ຢາກໃຫ້ທຸກທ່ານໄດ້ມາເຫັນ ໄດ້ມາສຳຜັດດ້ວຍຕາຕົນເອງ ເພາະວ່າໂທລະສັບບ່າວໂບພາບບໍ່ສົມຈິງ ພາບບໍ່ຊັດເດີທຸກທ່ານ. ອົດເອົາຈັກໜ່ອຍ ບ່າວໂບຈະຫາປັດໄຈເພື່ອໄປເອົາໂທລະສັບເຄື່ອງໃໝ່ທີ່ມັນຊັດເຈນກວ່ານີ້ ຈະໄດ້ພາບທີ່ສວຍງາມ ພາບທີ່ສົມຈິງ ຝາກຕ້ອນທຸກທ່ານ ທຸກທ່ານເດີ. ເອົາລະ ຕອນນີ້ກໍຖືວ່າໃຫ້ທຸກທ່ານໄດ້ເຫັນພາບບັນຍາກາດບົນຖະໜົນສາກ່ອນເດີພີ່ນ້ອງເດີ. ເປັນຖະໜົນທີ່ລົດບໍ່ຄ່ອຍຫຼາຍເດີທຸກທ່ານ. ບ່າວໂບເອງກໍບໍ່ແນ່ໃຈ ເພາະວ່າຖະໜົນເສັ້ນນີ້ອາດຈະເປັນທາງຫຼວງຊົນນະບົດ ທີ່ເຊື່ອມຕໍ່ຈາກຖະໜົນສຸຂຸມວິດອີກເສັ້ນໜຶ່ງ ເພື່ອເຂົ້າໄປໃນອຳເພີທ່າໃໝ່ຂອງຈັງຫວັດລະຍອງນັ້ນເອງທຸກທ່ານ. ສຳລັບຕົວບ່າວໂບເອງກໍບໍ່ໜ້າເຊື່ອເນາະພີ່ນ້ອງ ວ່າຖະໜົນເມືອງໄທນີ້ກໍເພິ່ນກໍ ຂະໜາດເຂົ້າໄປໃນສວນນະ ເຂົ້າໄປໃນສວນ ເຂົ້າໄປໃນປ່າ ກໍຍັງເປັນຖະໜົນທີ່ລາດຢາງ ມີໄຫຼ່ທາງ ມີເສັ້ນແບ່ງຈະລາຈອນຊ້າຍ ແລະ ຂວາຢ່າງເປັນລະບຽບຮຽບຮ້ອຍ. ອັນນີ້ກໍເປັນຖະໜົນຫົນທາງທີ່ຈະເຂົ້າມາໃນຕົວເມືອງແລ້ວເດີພີ່ນ້ອງເດີ ຕົວເມືອງເຂດເທດສະບານຂອງອຳເພີທ່າໃໝ່ ກໍຖືວ່າຈະກວ້າງຂວາງ ມີເກາະກາງຖະໜົນເນາະພີ່ນ້ອງເນາະ ແລ້ວກໍມີຫຼອດໄຟ ອາດຈະເປັນເປີດໄວ້ໃຫ້ແສງສະຫວ່າງຍາມຄ່ຳຄືນ ຕາມປ້າຍບອກທາງ ກໍເຂົ້າໄປໃນເຂດເນາະພີ່ນ້ອງເນາະ ເຂດເທດສະບານເມືອງທ່າໃໝ່. ບ່າວໂບເອງກໍຖືວ່າຈະທຳການລ້ຽວຂວາ ເພາະວ່າຕົງໄປບໍ່ໄດ້ພີ່ນ້ອງ ຢ່າໃຫ້ບ່າວໂບຕົງໄປເດີພີ່ນ້ອງເອີຍ ມັນເປັນທາງວັນເວ ມັນເປັນທາງວັນເວ ຕົງໄປກໍພໍດີແລ້ວພີ່ນ້ອງ ເກີດອຸບັດຕິເຫດ. ບ່າວໂບກໍເວົ້ານົວຫົວມ່ວນພີ່ນ້ອງ ລ້ຽວຂວາໄປທາງຕະຫຼາດເດີພີ່ນ້ອງ ອາດຈະເປັນຕະຫຼາດ ເຊື່ອໄດ້ວ່າຕະຫຼາດນີ້ອາດຈະເປັນຕະຫຼາດທີ່ເກົ່າແກ່ຢູ່ມາຄູ່ຍາວນານຂອງຜູ້ຄົນ ຫຼືວ່າຊຸມຊົນທີ່ຢູ່ໃນອຳເພີທ່າໃໝ່. ອາດຈະເປັນຈຸດທີ່ຫຼາຍໆທ່ານອອກຈາກໄຮ່ອອກຈາກສວນ ເພື່ອຈະເຂົ້າມາຊື້ຂອງໃຊ້ຂອງສອຍ ອຸປະໂພກບໍລິໂພກ ກໍເປັນໄປໄດ້ເນາະທຸກທ່ານເນາະ. ຖືວ່າຢູ່ໃນຕົວເມືອງກໍລົດກໍໜາແໜ້ນເນາະພີ່ນ້ອງເນາະ ເປັນຊຸມຊົນທີ່ກໍຖືວ່າບໍ່ກວ້າງຂວາງ. ກໍຖືວ່າໃຫ້ພາບບັນຍາກາດເລົ່າເລື່ອງໃຫ້ແລ້ວກັນທຸກທ່ານ ເພາະວ່າບ່າວໂບເອງກໍບໍ່ມີຂໍ້ມູນ ແລ້ວກໍບໍ່ມີເລື່ອງລາວໃນການຈະບັນຍາຍເນາະພີ່ນ້ອງ ເພາະວ່າບໍ່ແມ່ນເຈົ້າຂອງພື້ນທີ່. ພາບບັນຍາກາດພຽງເລັກນ້ອຍທີ່ບ່າວໂບໄດ້ຖ່າຍຊ່ວງທີ່ບ່າວໂບໄດ້ເດີນທາງຜ່ານ ກໍເປັນພາບບັນຍາກາດທີ່ຖືວ່າແປກຕາໄປອີກແບບເນາະພີ່ນ້ອງເນາະ ຈາກປ່າໄມ້ພູເຂົາເຂົ້າມາໃນເມືອງ ຈາກໃນເມືອງອອກໄປປ່າໄມ້ພູເຂົາຄືກັນພີ່ນ້ອງ. ເສັ້ນນີ້ຖືວ່າຈະເຊື່ອມຕໍ່ໄປທາງພຸ້ນລະພີ່ນ້ອງ ຖະໜົນລຽບຊາຍຫາດ ຖະໜົນບູລະພາຊົນລະທິດ ຖະໜົນໄປຢ່າງແຫຼ່ງທ່ອງທ່ຽວ ແຫຼມສິງ ແຫຼມແມ່ພິມ ຫຼາຍໆທີ່ທີ່ບ່າວໂບບໍ່ໄດ້ເອີ່ຍມາເນາະພີ່ນ້ອງເນາະ. ພາບບັນຍາກາດຕະຫຼາດເດີພີ່ນ້ອງ ຕະຫຼາດນ້ອຍຕະຫຼາດໃຫຍ່ ບ່າວໂບເອງກໍບໍ່ຮູ້ ທ່ານໃດທີ່ມີຂໍ້ມູນ ຫຼືວ່າທ່ານໃດທີ່ຢູ່ທາງອຳເພີທ່າໃໝ່ ກໍສາມາດເມັ້ນຂໍ້ຄວາມລົງທາງວິດີໂອບ່າວໂບໄດ້ເດີ ເປັນວິທະຍາການໃນການຮຽນຮູ້ເນາະພີ່ນ້ອງເນາະ ເປັນວິທະຍາທານໃນການບອກສອນ ຊຶ່ງບ່າວໂບເອງກໍຖືວ່າຢາກມີຄວາມຮູ້ ແລະກໍຫຼາຍໆທ່ານກໍເຊື່ອວ່າຄົງຈະເບິ່ງຄລິບບ່າວໂບ ແລ້ວກໍຢາກຮູ້ຄືກັນວ່າຖະໜົນນີ້ເປັນຖະໜົນເສັ້ນໃດ ເມືອງນີ້ເປັນເມືອງອີ່ຫຍັງ ມີຜູ້ຄົນຫຼາຍປານໃດ ເນື້ອທີ່ຫຼາຍປານໃດເນາະພີ່ນ້ອງເນາະ. ເອົາລະ ຕອນນີ້ບ່າວໂບກໍຖືວ່າຈະຂັບລົດໄປເລື້ອຍໆເນາະພີ່ນ້ອງເນາະ. ຢູ່ໃນເຂດເທດສະບານເມືອງ ແລ້ວກໍຈະອອກໄປທາງເຂດເທດສະບານເມືອງ. ໂອ້ຍ ເວົ້າຜິດເວົ້າຖືກຢູ່ພີ່ນ້ອງເອີຍ ບ່າວບົວເອງກໍເລີຍລີ້ນພັນກັນພີ່ນ້ອງເອີຍ ຟ້າວຫຼາຍ ຟ້າວຫຼາຍ ຢ້ານບໍ່ຖືກໃຈທຸກໆທ່ານເດ້ວ່າຊັ້ນ. ກໍຖືວ່າເປັນປະສົບການອີກຢ່າງໜຶ່ງເນາະພີ່ນ້ອງເນາະ ເປັນກຳໄລຊີວິດຂອງບ່າວໂບ ໄດ້ມາຖະໜົນ ຫຼືວ່າໄດ້ມາເຫັນບ້ານເມືອງໄທຫຼາຍໆພື້ນທີ່ ກໍຖືວ່າດີຫຼາຍເນາະ ເມືອງໄທພີ່ນ້ອງ ມີລະບຽບຈັດການ ມີໜ່ວຍງານທີ່ດູແລເນາະພີ່ນ້ອງເນາະ. ອັນນີ້ກໍເປັນອີກຕະຫຼາດໜຶ່ງເດີທຸກທ່ານ ຖືວ່າຄົນຫຼາຍຕົວນີ້ ອາດຈະເປັນຕະຫຼາດຍາມແລງ ຫຼືຍາມເຊົ້າ ເປັນຕະຫຼາດເທດສະບານເມືອງທ່າໃໝ່ວ່າຊັ້ນພີ່ນ້ອງ. ໂອ້ໂຫ ກໍຖືວ່າບ່າວໂບກໍຊິລາທຸກທ່ານໄປດ້ວຍພາບບັນຍາກາດຂອງຕະຫຼາດອຳເພີທ່າໃໝ່ແລ້ວກັນພີ່ນ້ອງ ເພາະວ່າບ່າວໂບເອງກໍບໍ່ເກັ່ງໃນເລື່ອງລາວຂອງຂໍ້ມູນພໍສ່ຳໃດເນາະພີ່ນ້ອງເນາະ. ກ່ອນຈາກຢ່າລືມກົດໄລກົດແຊ ກົດເປັນກຳລັງໃຈໃຫ້ບ່າວໂບ ສິ່ງທີ່ສຳຄັນຄືກົດກະດິ່ງເນາະທຸກທ່ານເນາະ. ຄຳເວົ້າຄຳຈາໃດທີ່ວ່າບໍ່ຖືກຕ້ອງ ຂໍໂທດຂໍອະໄພ. ບ່າວໂບຊິລາໄປແລ້ວ. ສະຫວັດດີຄັບ ສະບາຍດີທຸກໆທ່ານໄປແລ້ວ ໂອກາດໜ້າພໍ້ກັນໃໝ່. ຢູ່ດີມີແຮງທຸກທ່ານເອີຍ ທຸກທ່ານເອີຍ.